ທາງບ້ານໃນເຂດນີ້ນີ້ ພຸ້ນ ໄປທາງນີ້ໄປ. ໂອ້ ງາມເດ້ພີ່ນ້ອງເອີຍ ນະ ມາຢູ່ທາງນີ້ເບິ່ງເນາະ. ໝາກອັນນັ້ນພຸ້ນເນາະ ໝາກອັນນັ້ນ. ໂອ້ ຢ່າເບິ່ງກົກມັນ ກົກມັນບໍ່ຕ້ອງຟັນເດີ ຈົ່ງເດີ. ຈົ່ງແລ້ວເອົາໝາກມັນໄວ້ແບບນັ້ນເລີຍ. ໃຫ້ມັນຕົ້ນໃຫຍ່ໆ ແລ້ວເປັນລາຍກ່ອນເນາະ. ເບິ່ງດີໆເດີ ຕົ້ນບໍ່ແມ່ນອ້າຍຟັນແລ້ວບໍ່ຫັ້ນນະ? ບໍ່ແມ່ນເດີ. ອັນນັ້ນໄວ້ໃຫ້ນ້ອງໄດ້. ໂອ້ ຕົ້ນໝາກມ່ວງພີ່ນ້ອງເອີຍເນາະ. ປາດໂທ້ ດຽວຈະໃຫ້ເບິ່ງ ອັນນີ້ຕົ້ນໝາກມ່ວງ. ໂອ້ ຊິຈົ່ງໃຫ້ມັນໃຫຍ່ໆກ່ອນ ນີ້ ນີ້ມັນເປັນແບບນີ້ລະພີ່ນ້ອງເອີຍ. ບໍ່ຮູ້ຝັ່ງໄທເຂົາເອີ້ນວ່າໝາກອີ່ຫຍັງພີ່ນ້ອງເອີຍ. ກິນໄດ້. ໂອ້ ນີ້ໆໆ ຍັງ ກິນໄດ້ ກິນໄດ້ ກິນໄດ້. ນີ້ເຫັນບໍ່ ໝາກມັນນະເນາະ ໝາກກິນ. ນີ້ອ້າຍນະ ມື້ເປີດງານວັນທີ 27 ເດີ. ວັນທີ 27 ນະ ຈອງຄວາຍໄປໂຕໜຶ່ງແລ້ວນະ. ອໍ ຄັນວ່າຊິເອົາງົວເນີ ສຳວ່າການນຳຢ້ານ ການນຳ ຜູ້ກິນຜູ້ບໍ່ກິນເນາະ. ແມ່ນແຫຼະ ມີຄົນເປັນຄວາມດັນມີຫຍັງກໍມີເດ້. ຜູ້ເຖົ້າຜູ້ອາວຸໂສ. ມັດເບິ່ງດູໂນນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍ ຢູ່ທີ່ໝູ່ບ້ານເຜົ່າຕົງເຫຼືອງເນາະ. ຖືວ່າຕອນນີ້ກໍເປັນອີກວຽກງານໜຶ່ງທີ່ພວກເຮົາກຳລັງຮັ່ງຫາກະກຽມໃນການກຽມຕ້ອນຮັບຈັດງານ ໃນການທີ່ວ່າມອບຮັບໝູ່ບ້ານເຜົ່າຕົງເຫຼືອງຢ່າງເປັນທາງການເນາະ ພີ່ນ້ອງເອີຍເນາະ. ປາດໂທ້ ມີຈັກຄົນເຮັດວຽກແທ້. ມື້ຄືນອີ່ມີມານອນຢູ່ນີ້ອ້າຍ. ນີ້ ເບິ່ງນາງລະມານອນພີ້ເລີຍ. ໂອ້ ກໍວ່າເໝັນ. ເໝັນອີແພດ. ວ່າເໝັນວ່ານອນ. ວ່ານອນມື້ຊ່ວຍ ມື້ໜຶ່ງຄືຊ່ວຍແຫຼະ. ເຮຍ ເຮົາ ອັນນັ້ນ ເຮົາຊອກສັດແລ້ວ ເຮົາລາວນອນຢູ່ລຸ່ມເອົາ. ຊອກສັດ ນອນລຸ່ມເອົາ ເນາະ. ເໝັນຫຼາຍເນາະ ແມ່ເຖົ້າມີຈົນອອກຈັກໝົດເລີຍເນີ. ອາດ ເບິ່ງມື້ຄືນກໍມະລຸຍຸຍະ ພີ່ນ້ອງເອີຍເນາະ. ຄ່ອຍວ່າກັນ ບັດນັ້ນເຮົາເອົາລາວລົງເນາະ. ປາໂທ້ ອ້າວ ໂທ້ ມາເບິ່ງນາງພີ້ເລີຍເນີ ມານອນພີ້ເລີຍ. ນີ້ພີ່ນ້ອງເອີຍເນາະ ຕໍ່ໄປກໍຊິໄດ້ແບ່ງວຽກໃຫ້ອັນອ້າຍຊົງກັບແມ່ເຖົ້າມີເນາະ ນອນຕ່າງຫາກເນາະ. ໂອ້ ເຈັບແອວແທ້ວ່າ. ໂອ້ ປາດໂທ້ ອ້າຍເຟືອງກັບອັນບ່າວຄູນ ພີ່ນ້ອງເອີຍ ພຸ້ນນະ ຈັດການຕັ້ງແຕ່ເຊົ້າເລີຍ. ໂອ້ ເກັ່ງໆໆໆ ພຸ້ນ ເງິນໂອນໃຫ້ເມຍໄດ້ແລ້ວເດີອ້າຍເດີ ຮຽບຮ້ອຍລະ. ເພິ່ນວ່າ ກູຂອບໃຈເນີ ກູຂອບໃຈເນີ. ເອົ້າ ກົກອັນໝາກແໜງຈົ່ງໄວ້ເດີ. ໂອ້ ຄັກໆໆ ອັນນັ້ນໄມ້ ເອົາແຕ່ຕົ້ນໄມ້ນ້ອຍໄວ້ເນາະ. ເອົາແຕ່ຕົ້ນໄມ້ນ້ອຍອອກ ຕົ້ນໄມ້ໃຫຍ່ເອົາໄວ້. ກົກເຕື້ອຍຈົ່ງໄວ້ເດີອ້າຍເດີ ກົກເຕື້ອຍນະ. ເພາະວ່າອະນາໄມກຽມຕ້ອນຮັບການຈັດງານໃຫຍ່ ພີ່ນ້ອງເອີຍເນາະ. ມື້ນີ້ທີ່ເຮົາຈະໃຫ້ມັນກວດໄປພຸ້ນ ພີ່ນ້ອງເອີຍເນາະ ກວດໄປພຸ້ນ. ມື້ວານນີ້ກໍໄດ້ເຂດນີ້ລະ ມື້ວານນີ້ ມື້ວານໄດ້ເຂດນີ້ ນີ້ ພຸ້ນ ໄປທາງນີ້ໄປ. ໂອ້ ງາມເດ້ພີ່ນ້ອງເອີຍ ນະ ມາຢູ່ທາງນີ້ເບິ່ງເນາະ. ແມ່ເຖົ້າແພດນີ້ໃຫ້ລາວນອນກອງລ່າງເດີ ບໍ່ໄດ້. ໂອ້ ເໝັນ ເບິ່ງແມ່ເຖົ້າມີຈົນໜີອອກຈາກບ່ອນນອນ. ເຮົາເອົາປະລາວກອງລ່າງແລ້ວ ໃຫ້ລາວອາບນ້ຳ ຄັນລາວບໍ່ອາບ ເຮົາກໍຕັກນ້ຳມາໃຫ້ລາວອາບເລີຍ. ນີ້ ໄດ້ ໂອ້ ຕົ້ນແໜງເຮົາຈົ່ງໄວ້ເນາະ. ອ້າຍ ທາງມາກວມກົກໄຟເດ້ ອະນາໄມກົກໄຟໃຫ້ເດ້. ຄ່ອຍເຮັດຄ່ອຍໄປ ຈັ່ງຊີ້ແຫຼະເນາະ ມື້ລະເລັກມື້ລະນ້ອຍເນາະ. ນີ້ ອັນນີ້ກໍເປັນກົກຢາ ເຮົາກໍໄດ້ຈົ່ງໄວ້ພີ່ນ້ອງເອີຍ. ໂອ້ໂທ້ ຄືບ້ານຄືເມືອງແທ້ແບບນີ້ນະ. ນີ້ຂີ່ລົດມາແຕ່ພີ້ເນາະ ຂີ່ມາແຕ່ພີ້ແລ້ວກໍແມ່ນໄປພີ້ພຸ້ນ ແລ້ວເບິ່ງ ໂອ້ ເປັນບ້ານເປັນເມືອງເລີຍພີ່ນ້ອງເອີຍ ສຸດຍອດເລີຍ. ຄັກຂະໜາດເລີຍພີ່ນ້ອງເອີຍ. ຖືວ່າບ່າວຕຽງກໍກຽມເຄຍງານເດ້ພີ່ນ້ອງເນາະ. ບາງເທື່ອກໍຈະໄດ້ຂຶ້ນມາເດ້ພີ່ນ້ອງ. ເພາະວ່າມື້ເຊົ້ານີ້ເພິ່ນກໍສົ່ງຂໍ້ຄວາມສຽງມາເນາະ. ຟັງສຽງບ່າວຕຽງເດີພີ່ນ້ອງເນາະ. ໂດຍ ໂດຍ ຂອບໃຈເດີ ເຈົ້າ ບໍ່ເຮັດກໍໄດ້ດອກ ບໍ່ເປັນຫຍັງເນາະ ເພາະວ່າກັນເອງ ກັນເອງ ບໍ່ຕ້ອງມີພິທີຮີດຕອງອີ່ຫຍັງກໍໄດ້. ໂດຍ ຖ້າແນວໃດຊິແຈ້ງຕື່ມເດີ ບ່າວບຸນນຳເດີ ຂອບອົກຂອບໃຈຫຼາຍ ໆ. ອັນນີ້ແບບວ່າບ່າວບຸນນຳວ່າ ຈັ່ງໃດບ່າວຕຽງເຮົາ ເພາະວ່າງານນີ້ຈະໄດ້ເຮັດບັດເຊີນ ແລ້ວທາງຢູທູບເຮົານີ້ກະຢາກເຊີນແບບເຈົ້າພາບ ແບບເປັນກັນເອງເອົາເນາະ ຫຼືວ່າຈະເອົາບັດເຊີນຫັ້ນນະ. ບ່າວບຸນນຳວ່າ ເພິ່ນກໍວ່າ ໂອ້ ໄດ້ໆ ບໍ່ເປັນຫຍັງ ເອົາເປັນກັນເອງໂລດ ເພິ່ນວ່າ ເປັນກັນເອງ ເພາະວ່າເພິ່ນກໍຊິເຄຍວຽກເຄຍງານເນາະ ແລ້ວເພິ່ນກໍມາມື້ເຊົ້ານີ້ກໍຖາມວ່າ ມີຄົນທຸກຄົນຍາກຫຼາຍຢູ່ບໍ່ ບ່າວບຸນນຳ? ມີຄົນທຸກຄົນຍາກຫຼາຍຢູ່ບໍ່ ບ່າວບຸນນຳ? ນີ້ພີ່ນ້ອງເພິ່ນຖາມແລ້ວເນາະ ກໍສະແດງວ່າມີໂອກາດຈະໄດ້ມາຮອດ. ໂອ້ ພີ່ນ້ອງເອີຍ ດີໃຈເນາະ. ສ່ວນອ້າຍຕຽງຄຳນາກາຍແທ້ແນ່ນອນ. ໂອ້ ອ້າຍ ໝາກອັນນັ້ນພຸ້ນເນາະ ໝາກອັນນັ້ນ. ໂອ້ ຢ່າເບິ່ງກົກມັນ ກົກມັນບໍ່ຕ້ອງຟັນເດີ ຈົ່ງເດີ. ເອີ ຈົ່ງແລ້ວເອົາໝາກມັນໄວ້ແບບນັ້ນເລີຍ. ເອີ ໃຫ້ມັນຕົ້ນໃຫຍ່ໆ ແລ້ວເປັນລາຍກ່ອນເນາະ. ເບິ່ງດີໆເດີ ຕົ້ນບໍ່ແມ່ນອ້າຍຟັນແລ້ວບໍ່ຫັ້ນນະ? ບໍ່ແມ່ນເດີ. ເອີ ອັນນັ້ນໄວ້ໃຫ້ນ້ອງໄດ້. ໂອ້ ຕົ້ນໝາກມ່ວງພີ່ນ້ອງເອີຍເນາະ. ປາດໂທ້ ດຽວຈະໃຫ້ເບິ່ງ ກິນໄດ້ແລ້ວ ມັນແກ່ແລ້ວ. ອັນນີ້ເຮົາຈະຈົ່ງໄວ້ແຕ່ກົກແໜງນີ້ເຮົາຈົ່ງໄວ້ໝົດເດ້ພີ່ນ້ອງເອີຍເນາະ. ອະນາໄມຈັ່ງຊີ້ເລີຍແຫຼະພີ່ນ້ອງເອີຍເນາະ. ເອີ ພີ່ນ້ອງ ແໜ ຕໍ່ໄປກໍເປັນປ່າໝາກແໜງນີ້ ຫາຍາກແລ້ວເດ້ພີ່ນ້ອງ ໝາກແໜງນີ້ເນາະ. ນີ້ຮອດຍາມມັນກໍເອົາມາຕົ້ມເຮັດເປັນຢາແກ້ຫວັດແກ້ໄອພີ່ນ້ອງເອີຍ. ນີ້ໝາກໄຟຕໍ່ໄປກໍເປັນຕົ້ນໃຫຍ່ ໂອ້ ງາມໆເນາະ. ນີ້ພີ່ນ້ອງ ໂອ້ ອີ່ພໍ່ມາແຕ່ເຊົ້າເດີ ນາຍຊ່າງ. ເອີ ໂດຍໆ ນາຍຊ່າງຄືບ້ານໃຜ ພີ່ນ້ອງເອີຍເນາະ. ນາຍຊ່າງກໍແມ່ນກຽມເລີ່ມເຮັດເຮືອນເດ້ພີ່ນ້ອງ ເພາະວ່າມັນ ບອກມື້ນີ້ແຫຼະ ສັ່ງເຂົາເຈົ້າເອົາເຄື່ອງຕັດ ເບິ່ງ ນ້ອງຊິເບິ່ງດອກ ນ້ອງຊິເລັ່ງເພິ່ນມາທາງນີ້ ເຂົາມອບໃຫ້ນ້ອງເປັນຜູ້ເບິ່ງໃຫ້ ເຂົາເຊື່ອໝັ້ນເດ້ ເຊື່ອໝັ້ນໃນການອັນນັ້ນ. ເອີ ໂດຍ ກົກອັນນີ້ກໍຈົ່ງໄວ້ເດີ ນີ້ ກົກອັນນັ້ນນະ ອັນພົ່ນເໝັນຫັ້ນນະ ເປັນຢາກ່ອນ ແລ້ວກໍກິນໄດ້ອີກ. ເຄືອ ເນັ້ນເຄືອເຂົ້າ ຟັດອອກໝົດເລີຍເຄືອເຂົ້ານະ. ໄປເບິ່ງໝາກມ່ວງພີ່ນ້ອງເອີຍເນາະ. ໄປເບິ່ງໝາກມ່ວງກ່ອນ. ຫຼົ່ນໝົດລະຕິ ແກ່ແລ້ວ. ນີ້ຍັງມີ ນີ້ ນີ້ແກ່ນມັນຕຳ ໂອ້ ນີ້ພີ່ນ້ອງເອີຍ ນີ້ຕົ້ນມັນເນາະ. ອັນນີ້ຕົ້ນໝາກມ່ວງ. ໂອ້ ຊິຈົ່ງໃຫ້ມັນໃຫຍ່ໆກ່ອນ. ນີ້ມັນເປັນແບບນີ້ລະພີ່ນ້ອງເອີຍ. ບໍ່ຮູ້ຝັ່ງໄທເຂົາເອີ້ນວ່າໝາກອີຫຍັງພີ່ນ້ອງເອີຍ. ກິນໄດ້. ໂອ້ ນີ້ໆໆ ຍັງ ກິນໄດ້ ກິນໄດ້ ກິນໄດ້. ນີ້ເຫັນບໍ່ ໝາກມັນນະເນາະ ໝາກກິນໄດ້ນີ້. ຕົວແກ່ເຕັມທີ່ແລ້ວ. ໂອ້ ຫຼົ່ນຊ້ຳ. ໂອ້ ອ້າຍບໍ່ໄດ້ໄປຢາມແຮວເດີເນາະ. ຄວາມກຸມຫົວເອີ້ນເປລະສົມບລອມແບລະ ຕ້ອງເລືອກເອີ້ນເປລະຄືກັນເດ້ ໝາກໄມ້ຂຶ້ນຕົ້ນດ້ວຍເປລະ. ນີ້ອ້າຍ ນ້ຳໜຶ່ງ ລະວັງເດີ. ສຳຄັນແລ້ວມັນເຄືອຫັ້ນເດີ ເຄືອເຂົາຫັ້ນມັນເອົາອອກໝົດແລ້ວແຫຼະ. ເຄືອແບບນີ້ອ້າຍນີ້ ເຄືອນະຟັນໝົດແຫຼະ ເພາະມັນຂຶ້ນໄວຂະໜາດເດ້. ມື້ນີ້ຊິສອດບໍ່ ເຂດບ້ານພຸ້ນນະ? ພຸ້ນ ຄັນຫຼາຍຄົນກໍສອດແນ່ເນາະ ລະດົມເຂົາເຈົ້າເອົາ. ໂອ້ ໄປ ເລັ່ງມືໄດ້ ເພາະວັນທີ 27 ນີ້ເປີດງານເດ້. ພໍ່ ພໍ່ເອີຍ ອັນນັ້ນເດີ ແນຊ່າງເຮົານີ້ກໍຊິແບບວ່າແນວນີ້ ລູກຊິບໍ່ໄດ້ເຮັດບັດເຊີນເດີ ຕ່າງລາວເຮົາ ເຮົາເປັນເຈົ້າພາບ ເປັນເຈົ້າພາບນຳກັນ ເພາະວ່າມັນ ແລ້ວ ໂອ້ ມີເຈ້ຫົວໜ້າ ນັບແຕ່ການນຳແຂວງເດ້ລົງມານະ ເຈ້ເຮັດບັດເຊີນລົງມາໝົດແຫຼະ. ວ່າປ່ອງຢ້ຽມແທ້ພໍແລ້ວ ຍັງແຕ່ປະຕູ ໂອ້ ແລ້ວແລ້ວນະ. ໂດຍ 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 ພໍປະຕູແລ້ວ ເຊື່ອມເອົາໄມ້ຂອບມານີ້. ໂດຍ ໂດຍ ຊັ້ນໆ ພີ່ນ້ອງເນາະ ບ່າວບຸນນຳຂໍນັ້ນຍົກໄມ້ ເພາະອັນນີ້ໄປເຮັດອັນເປັນບ່ອງຢ້ຽມອີ່ຫຍັງຕ່າງ ໂນນ ຄຸນ ໂນນ ໂນນ ຢ່າ ເອີ້ນເຂົາມາຫາມໄມ້ຊ່ວຍໄດ້ໄຫມ? ຫາມໄມ້ຊ່ວຍນີ້ຂຶ້ນພອດ ຊ່ວຍພອດໄດ້ລະ. ພີ່ນ້ອງເນາະ ພວກເຮົາກໍຖືວ່າສົມຄິດສຳເລັດ ພີ່ນ້ອງເອີຍເນາະ. ໂອ້ ຈັກໄທນີ້ນຸ່ມດີຂະໜາດ ພີ່ນ້ອງເອີຍ. ເລີຍ ໂອເຄ ໂທ ແນ່ນອນຂະໜາດ ສີມືລົດຊິງນີ້. ໂອ້ ຄັກເວີຍ ຈັກລົດ ຈັກໄທນີ້ໄດ້ເລື່ອງເນາະ. ຍັງອັນນັ້ນເດ້ເນາະ. ໂອ້ ອ້າຍຊົງ ສ້າງຜົນງານຂຶ້ນບັກອີ່ດີ ເອົາໄປມາເສຍມື້ດຽວ ນອນໝົດມື້ບໍ່ເຮັດວຽກ. ສາວຕິກແກງຫົວລະ ບໍ່ຜ່ານວ່າຊັ້ນ ສາວຕິກວ່າ. ເອົາຕົວນີ້ຂຶ້ນ ແລ້ວກໍອະນາໄມຕໍ່ເນາະ. ຢູ່ເທິງກໍຊິໄດ້ໄປອະນາໄມຕື່ມ ເພາະຈະເຮັດບ່ອນຈອດລົດ ພີ່ນ້ອງເອີຍ. ຢູ່ເທິງຈະມີບ່ອນຈອດລົດເນາະ ບ່ອນຈອດລົດ ບ່ອນແພດປະຈຳ ແລ້ວກໍບ່ອນທະຫານຕຳຫຼວດປ້ອງກັນອ້ອມນີ້ແຫຼະ ມື້ນັ້ນນະເນາະ. ເພາະບ່າວນຳກຳລັງສ້າງແຜນ ພີ່ນ້ອງເອີຍ. ດຽວບ່າວນຳຈະອ່ານໃຫ້ຟັງວ່າແຜນທີ່ບ່າວນຳສ້າງຂຶ້ນວ່າມີຫຍັງເນາະ. ຖືວ່າເຮົາຍົກຂຶ້ນແລ້ວ ໄປເທິງບັດນີ້ ເຮົາຈະໄດ້ໄປຍົກໄມ້ປີກຂຶ້ນ ພີ່ນ້ອງເອີຍເນາະ. ທາງອ້າຍຄູນ ທາງອ້າຍເຟືອງອະນາໄມທາງນີ້ຕໍ່. ແນ່ ມື້ຊ່ວຍນີ້ໃຫ້ມັນໄດ້ຂອງໃຜຂອງມັນໄດ໋ ມື້ນີ້ໄປ ໃຫ້ມັນໄດ້ເຮືອນໃຜເຮືອນມັນເນາະ. ອັນນີ້ກໍຊິມາກວດ ອັນນີ້ກໍຊິເຮັດປະຕູໃໝ່ ພີ່ນ້ອງເອີຍເນາະ. ປັກຫຼັກເຮັດປະຕູໃໝ່ ເພາະວ່າອະນາໄມດີໆ ເຈົ້າເມືອງເຈົ້າແຂວງຊິລົງມານີ້ເດ້ນ້ອງ. ເຂົາຊິລົງມານີ້ ທາງຍ່າງລົງມານີ້ແຫຼະ. ອັນນີ້ທາງຂຶ້ນເຂົາ ທາງຂຶ້ນຈະກັບທາງນີ້. ຮະ? ໂອ້ ຜີບ້າ ເຂົາມາຮອດຈຶ່ງທາງ. ອັນນັ້ນແນວຄິດຕ້ອງເລື່ອງ ອັນນັ້ນ ເຮົາຕ້ອງກຽມໃຫ້ມັນແລ້ວໝົດທຸກຢ່າງ. ແມ່ ອ້າຍຊົງວ່າ ພີ່ນ້ອງ ເຂົາມາຮອດກ່ອນຈຶ່ງທາງວ່າຊັ້ນ. ປະ ຄິດໄດ້ຈັ່ງໃດ? ບໍ່ໄດ້ເນາະ ເຮົາຕ້ອງກະກຽມໃຫ້ມັນໝົດແລ້ວກ່ອນ. ຄຳນ້ອຍນີ້ທາງຮອດໃສແລ້ວ ຄຳນ້ອຍນີ້. ເພາະອັນນີ້ເຮົາກໍຈະໄດ້ທາງໝົດແລ້ວ ພີ່ນ້ອງ ໃຫ້ມັນເບິ່ງເຫັນກັນໝົດເລີຍນະ ໃນຕອນໜ້ານະ. ໄມ້ໃຫຍ່ຊິວ່າຈົ່ງໄວ້ໝົດ ແຕ່ວ່າໄມ້ນ້ອຍເອົາອອກໝົດ. ອັນນີ້ອີກນີ້ກໍຊິໄດ້ອະນາໄມໃຫ້ໝົດ. ລົດເຈົ້ານາຍຊິຂຶ້ນມາຈອດນີ້ ລົດເຈົ້ານາຍນະ. ທະຫານຕຳຫຼວດຢູ່ນີ້ແຫຼະ ຈະຍາມເດ້ ມີທະຫານຕຳຫຼວດຍາມອີກ. ເນີ້ຍ ມື້ນີ້ຊິເອົາລົງໄມ້ຕົ້ນນັ້ນນະ ເອົາລົງໃຫ້ມັນໝົດ. ແມ່ນແລ້ວ ເອົາອອກກ່ອນ. ອັນນີ້ນີ້ ເຂົາເຈົ້າເອົາຈັກຕັດມາຫັ່ນ ຂັນ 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 ແລ້ວກໍຊິໄດ້ຍົກມ້ຽນ ພີ່ນ້ອງເອີຍ ເພາະວ່າມັນອັນນັ້ນເນາະ. ເຂດນີ້ຈະເອົາລົດມາຈອດໄວ້ໝົດແຫຼະ ພີ່ນ້ອງເອີຍເນາະ. ຈັ່ງຊັ້ນເດ້ ຫາລົດມາຮອດພຸ້ນລະ. ອັນນີ້ຂັນ ຂັນແລ້ວກໍກຶ່ງອອກ ຊອຍໂຕ້ຍຕັ້ງກໍຍັງໄດ້ນະ ຄັນຜູ້ໃດຈະເອົານີ້. ອັນນັ້ນໄມ້ໄປມ້ຽນພຸ້ນ. ນະ ຊ່ອຍກັນພີ່ນ້ອງ ວັນນີ້ເນາະ. ໄປຫຍັງລະ ໃຫ້ເດັກນ້ອຍເຂົາໄປຕັດຫຍ້າຄັນນາ ເຂົາເຮັດບໍ່ເປັນເດ້. ປະມານວັນທີ 20 ປາຍນີ້ສຳເລັດແລ້ວເນາະ. ກໍວ່າຊັ້ນລະ ວ່າອີກຈັກສອງສາມມື້. ມື້ເປີດງານວັນທີ 27 ເດີ. ວັນທີ 27 ນະ ຈອງຄວາຍໄວ້ໂຕໜຶ່ງແລ້ວນະ. ອໍ ຄັນວ່າຊິເອົາງົວເນີ ສະມາ ກັນນ້ຳຢ້ານ ກັນນ້ຳ ຜູ້ກິນຜູ້ບໍ່ກິນເນາະ. ແມ່ນແຫຼະ ມີຄົນເປັນຄວາມດັນມີຫຍັງກໍມີເດ້. ຜູ້ເຖົ້າຜູ້ອາວຸໂສ. ມັດເບິ່ງດູນູນ ມັດເປັນບໍ່? ເປັນແທ້. ຊິໄດ້ມາອະນາໄມອອກໝົດແລ້ວ ເອົາໄປກອງໄວ້ພຸ້ນແຫຼະພີ່ນ້ອງ ທາງນັ້ນພຸ້ນເນາະ. ໜັກຂ້າງດຽວເດ້ນີ້ເນາະ. ແມ່ນ ເອົາຂຶ້ນຕື່ມບໍ່? ຊອກບານໃດບານໜຶ່ງ. ຄັນແບບນີ້ລະເອົາຖອຍລົດມາໃຫ້ໝໍເພາະ ກືນຂຶ້ນເອົາ. ຫ້າມແບບນີ້ກໍບໍ່ໄຫວເມື່ອກີ້ນີ້ ໄກ. ວ່າທາງນັ້ນບໍ່ມີບໍ່ເພາະ ທາງນັ້ນ ປິກໄດ້ທີ່ໜ້າໆເດ້. ຖືວ່າຊອກໄປຊອກມາກໍບໍ່ມີໄມ້ທີ່ວ່າເປັນຕາໃຊ້ແລ້ວພີ່ນ້ອງເອີຍເນາະ. ທຸກຄົນກໍຊິໄດ້ກັບແລ້ວ. ບ່າວບຸນນຳຈະພາເຂົາເຈົ້າໄປເບິ່ງບ່ອນທີ່ຈະອະນາໄມ ແລ້ວກໍເບິ່ງເຜິ້ງ ເຂົາເຈົ້າຢາກເຫັນເຜິ້ງວ່າຊັ້ນ. ໄປເບິ່ງເຜິ້ງບັດນີ້ ໄປເບິ່ງອັນທີ່ເຮົາຈະໄດ້ປັບປຸງບ່ອນທີ່ຈະກຽມເປີດງານເນາະ. ເປີດງານເຮົາຈະເຂົ້າທາງນີ້ ອອກທາງພຸ້ນ. ບັດນີ້ນີ້ທາງນີ້ ລົດໄດ້ຈອດໄວ້ເທິງພີ້ ພີ່ນ້ອງເອີຍເນາະ. ເອົາເສົານີ້ແຫຼະເຮັດເລີຍ. ແນ່ ຕົ້ນກ້ວຍມາປູກຄືນແລ້ວເດ້ນ້ອງ ເຫັນບໍ່ ບັກງາມໆ ເຫັນບໍ່? ນີ້ພີ່ນ້ອງເອີຍເນາະ. ອ້າໂທ້ ທາງເຮົານະ ຍັງເປັນແນວນັ້ນ. ນີ້ພີ່ນ້ອງເອີຍ ງາມແລ້ວເນາະ ຕົ້ນກ້ວຍທີ່ບ່າວບຸນນຳເອົາມາປູກ. ໂອ້ ເສັດເປັນວຽກບັກໃຫຍ່ໆອີກແລ້ວນີ້ ລົງມາແຕ່ເທິງພຸ້ນ. ປ້ານ້ອງ ມັນຍັງເປັນນີ້ຊັ້ນນະ ແໝ. ໂອ້ ໄດ້ພາກັນມ້າງອອກອີກແລ້ວນີ້ນະ ທາງເຮົານະຕັນລະ ສະເດີວະ. ມາ ຍ່າງໄປ. ໂອ້ ເປັນວຽກບັກໃຫຍ່ໆອີກແລ້ວ. ບໍ່ມີທາງໄປນ້ອງ ເຮັດສະເດີວະ. ໂອ້ ໄດ້ອະນາໄມເດ້ ບໍ່ອະນາໄມບໍ່ໄດ້ນັ້ນ. ເບິ່ງ ຫາຊອກລັດທາງລົງ ລົງທາງລຸ່ມໄດ້ບໍ່? ນັ້ນນະ ມາອະນາໄມເອົາເນາະ. ແຜ່ນໂປສເຕີນີ້ກໍຍັງໃຊ້ໄດ້ຢູ່ຕິ? ໂອເຄ ຍັງໃຊ້ໄດ້ຢູ່ເນາະ. ລັດອອກນີ້ອອກພີ່ນ້ອງ ໄປລັດໃສ່ທາງລຸ່ມພຸ້ນ. ປູກໝາກຄໍນີ້ບໍ່ທັນອອກເທື່ອຕິ ໝາກຄໍນີ້. ນີ້ເນາະ ລອງມາລຸ່ມນີ້. ພີ້ໆ ເອົາ ສາກເສັ້ນນີ້ເອົາ. ເອົາ ອັນນີ້ມັນຕົ້ນຫຍັງ ຕົ້ນຫວາຍເນາະ. ເລີ່ມເປັນຮູບເປັນຮ່າງແລ້ວກໍໄດ້. ໂອ້ ບໍ່ໄດ້ພີ່ນ້ອງ ດຽວພາມາເລາະຟັນກ່ອນ ເຄືອນີ້ເລີ່ມຂຶ້ນອີກແລ້ວ. ນີ້ ນີ້ອອກມາໃສ່ເຮືອນອ້າຍຄູນ ອ້າຍນູນບໍ່ເຫັນຈັກເທື່ອເທື່ອເນາະ. ເອົານີ້ ເຮືອນອ້າຍຄູນ ຈະເອົາບ່າວຕ້ອງມາມຸງ. ອ້າຍນູນບໍ່ທັນມີໄດ້ເຮືອນໂຕນີ້ນະ. ອັນນີ້ເຮືອນອ້າຍຄູນ ອັນນີ້ເຮືອນສາວລີ. ຊອກເຮັດເດີ ຈະເຮັດບ່ອນໃດ ມັກບ່ອນໃດເດີ ເພາະວ່າເຮົາເຮັດໄວ້ຂອງໃຜຂອງມັນ ບັດເຂົາມາທ່ຽວເນາະ ແຂກມາທ່ຽວເນາະ ຈະນັ່ງໃຜນັ່ງມັນ ແລ້ວເຂົາເອົາຂອງກິນມາ ເຂົາມີເງິນ ເຂົາກໍໃຫ້ຫຼັງໃຜຫຼັງມັນກໍ. ອ້າຍຊົງກໍໄດ້ ອ້າຍຊົງສ້າງປຸກບໍ່? ນີ້ ບໍ່ສ້າງຕິ ໃຫ້ຈະໄດ້ກວດໃໝ່ເນາະ ອັນໃໝ່ໃໝ່. ອ້າວ ເຮືອນພໍ່ເຖົ້າຈັນນີ້ເປັນແນວນີ້ແລ້ວ. ນີ້ເຮືອນສາວຕິກອັນນີ້ ຈະໄດ້ປັບປຸງເດ້. ມື້ມາຮ່ວມງານກໍຊິໄດ້ມາເລາະທາງນີ້ແຫຼະພີ່ນ້ອງເອີຍ. ໂອ້ ນ້ອງ ຍົກຂຶ້ນໂດດນີ້ ຍົກຂຶ້ນໄດ້ບໍ່? ອັນປົກໃສ່ຕົວນີ້. ໂອ້ ບໍ່ໄດ້ດອກ ໃສ່ຕົວມື ເອົາ ມັນໜັກແລ້ວເນາະ. ນີ້ພີ່ນ້ອງເອີຍ ອັນນີ້ກໍຊິກວດບໍ່ຍາກລະ ເພາະວ່າເສັ້ນທາງເຮົາເຮັດມາແລ້ວ. ນີ້ ກົກບຸນກົກໄວ້ກໍເລີ່ມງາມແລ້ວເດ້ ເຮົາອະນາໄມແລ້ວນີ້. ນີ້ເຫັນບໍ່ ຂຶ້ນງາມແລ້ວນີ້. ອັນນີ້ເຮືອນແມ່ເຖົ້າແພດ ອັນນີ້ ເຮືອນແມ່ເຖົ້າແພດ. ນີ້ເຮືອນແມ່ເຖົ້າມີ. ມື້ນັ້ນບໍ່ເຄີຍເຫັນຈັກເທື່ອແມ່ນບໍ່? ຄືຢູ່ປ່າພຸ້ນເນາະ ກະປຸກແນວນີ້ແມ່ນບໍ່? ແບບນີ້ເລີຍແມ່ນບໍ່? ນີ້ ອັນນີ້ກະ ອ້າຍນູນເອົາຫຼັງນີ້ກະໄດ້. ນີ້ ເອົາແມວມາມຸງເອົາ ເອົາບໍ່ຕ້ອງມາມຸງເນາະ. ອັນນີ້ຫ້າງນີ້ເອົາຕົວເກົ່ານີ້ເລີຍ ຕົວເກົ່ານີ້ເລີຍ. ຍ່າງມາແນວນີ້ນີ້ ເຮົາຈະໄດ້ເອົາອະນາໄມກຽມຕື່ມເດ້ພີ່ນ້ອງເອີຍ. ເພາະວ່າເພີ່ມຕື່ມໃຫ້ມັນຫຼາຍໆ ໃຫ້ຫຼາຍໆຫຼັງໂລດນະ. ເຂດນີ້ກໍຍັງບໍ່ທັນນັ້ນໝົດຍັງເທື່ອ. ເຮັດອະນາໄມຕື່ມ. ນີ້ ຫຼັງນີ້ກໍແມ່ນ. ໂອ້ ອ້າຍຄູນບໍ່ມາບຸນເດ້ ເຂົາກໍເລີຍມາລຽທ່ຽວບັກຫຼາຍນ້ອງ. ນີ້ ອັນນີ້ ນີ້ເຜິ້ງ ເຫັນບໍ່? ນີ້ ຫາງບັກໃຫຍ່. ບໍ່ ຊິເອົາບໍ່? ເອົາຕົ້ນຄຳ ແລ້ວບໍ່ປ້ຳເດີ. ບໍ່ປ້ຳ ເອົາໄມ້ກາດ. ເຮົາຈົ່ງ ເຮົາອັນນັ້ນເດ້. ອ້າວ ອັນນີ້ມັນຕົ້ນໄມ້ລຳກຽງ ບໍ່ແມ່ນຕິ? ບໍ່ແມ່ນ ບໍ່ແມ່ນຕົ້ນລຳ ນ້ອງຮູ້ບໍ່ຕົ້ນໄມ້ລຳກຽງມັນຕົ້ນແບບໃດ? ໄມ້ອັນນັ້ນ ຕົ້ນກິນຄົນຫັ້ນນະ. ແມ່ນ. ອັນນີ້ແຫຼະ ການຫັ້ນແລ້ວກໍ ເອົາຄັນໄດກ່າຍຂຶ້ນເອົາເດີ ເພາະເຮົາປ້ຳນີ້ມັນຊິທຶບນີ້ ເພາະອັນນີ້ເປັນທາງຍ່າງເດ້. ຄັນບໍ່ເອົາກໍຢ້ານເວລາຄົນມາທ່ຽວ ພີ່ນ້ອງເອີຍ ຢ້ານມັນ ນີ້ ຢ້ານຄົນມາທ່ຽວ. ເອີຍ ການເອົາ ບໍ່ເປັນຫຍັງບໍ່? ເຮົາຍ່າງລອດກໍບໍ່ເປັນຫຍັງບໍ່? ນ້ອງຢາກເອົານີ້ ເອົາຕົ້ນຄຳ. ເອົາແຕ່ພວກນ້ອງວ່າ ເອົາໄມ້ການ ເອົາຕົ້ນແຫຼະ ນີ້ ນີ້ ເພິ່ນມີແຕ່ເອົາໃບຕອງມາພີ່ນ້ອງເອີຍເນາະ ເອົາໃບຕອງມາ ອອກມາແນວນີ້. ນີ້ພີ່ນ້ອງ ອອກນີ້ ອອກມານີ້. ໂອ້ ອ້າຍຄູນ ປິດເພງໃຫ້ອ້າຍແດ່ ປິດເພງໃຫ້ອ້າຍແດ່ ປິດເພງໃຫ້ອ້າຍແດ່. ອ້າຍຄູນຍັງເປີດເພງຢູ່ພີ່ນ້ອງເອີຍ. ນີ້ອອກມາແບບທຳມະຊາດເລີຍເນາະ. ໂອ້ ຄັກເນາະ ຄືຢູ່ປ່າເລີຍເນາະ. ແນ່ນ ອ້າຍຄູນມາຊອດພີ້ແລ້ວ. ໂອ້ ໄວເນາະ ນະ. ປ້າ ຕົ້ນອັນນີ້ພາກັນໄປປ້ອມ. ຕາຍ ຢ່າປ້ອມແມ່ ດູໆໆ ຜູ້ໃດປ້ອມ? ໂອ້ ຢ່າປ້ອມແມ່. ປ້າໂທ້ ຈົ່ງໄວ້ເດ້. ໄມ້ໃຫຍ່ນີ້ ເຮົາຈະເນັ້ນໄມ້ໃຫຍ່ນະ ເຮົາຈົ່ງໄວ້. ນ້ອງບັດນີ້ບໍ່ຫາປ້ອມເດີ ມີແຕ່ເອົາໄມ້ນ້ອຍໆລົງພື້ນ. ໂອ້ ເສຍດາຍເວີຍ ບັກໃຫຍ່. ຍາມບໍ່ຫ້າມ ແລ້ວອັນເປັນຕາປ້ອມນັ້ນ ແນວນັ້ນຫັ້ນ ເປັນຕາປ້ອມຢູ່ມໍ່ໆຫັ້ນ ແບບນັ້ນເປັນຕາປ້ອມນັ້ນນະ ເພື່ອບັດໃຫຍ່ມັນຊິຮົ່ມ. ຂຸດຫຍັງນີ້? ມັນ ນີ້ ນີ້ ນີ້. ໂທ້ ນີ້ມັນບັກໃຫຍ່ໆເນາະ. ປາໂທ້ ເອີຍ ສາວລີກຽມເຄື່ອງແລ້ວຕິ. ນີ້ມັນກໍຊິອຶດຢ່າງ ຢູ່ສວນຫັ້ນບັກຫຼາຍເນາະ. ມັນອັນນັ້ນເປັນ ເປັນນີ້. ອັນນີ້ມັນຫຍັງ ມັນແກັບນະນີ້. ນີ້ເຊືອກມັນນະ. ມັນອັນນີ້ເປັນຫຍັງ ຕົວນີ້ ໂອ້ຍ ແຕ່ມັນມີຮາກ. ມັນບໍ່ງາມປານໃດ ມັນມີໝາກຫີນນະ. ມີຫີນ ມັນມີຮາກ. ພັກຜ່ອນກ່ອນເນາະ ກິນເຂົ້າກ່ອນເນາະ ຈຶ່ງໄປຕໍ່ເນາະ. ນີ້ພີ່ນ້ອງກໍໄດ້ຫຼາຍເຕີບແລ້ວເດ້ ຜັກເຊົາເຮົານະ. ເອົາ ໄອ້ນູນໄປລ້າງໜ້າລ້າງຕາເດີ ລ້າງໜ້າຕາແລ້ວກໍພາກັນ ມື້ນີ້ສາມັກຄີກັນເດີ ລວມໄປພຸ້ນ ແລ້ວມື້ອື່ນ ບໍ່ແມ່ນມື້ອື່ນດອກ ຖ້າພວກນ້ອງແລ້ວໄວແລ້ວມາທາງນີ້ ອ້າຍຈະເອົາເງິນໃຫ້ເດີ. ຈະໃຫ້ຜູ້ລະແສນເດີ ອັນໄປທາງໄປຈ້ຳພຸ້ນເລີຍ. ຄືປີກາເອົາເບິດກ່ອນແລ້ວ. ພາກຄືເກົ່າກ່ອນ. ພາກັນກິນເຂົ້າລັດຜ້າເດີ ລັດຜ້າລັດບ່ວງຫັ້ນ ເຈັດ ເງິນກໍແລ້ວລະ. ຊິເອົາເງິນໃຫ້ເດ້ພີ່ນ້ອງ ເພາະວ່າໃຫ້ເຂົາເຕີມບັດເຕີມເບີ. ອ້າຍໄດ້ກິນມັນແລ້ວ ບຸນແລ້ວ ບຸນໄຫຼ. ນີ້ບໍ່ໄດ້ເຮັດວຽກ. ອັນວັນຄືນນະ ບໍ່ໄດ້ເຮັດ ບໍ່ໄດ້ເຮັດວຽກ ເມົາເນາະ. ແລ້ວມື້ນີ້ລະກໍເອົາເງິນພາກັນໄປຊື້ຕື່ມນີ້ ເບິ່ງນີ້. ຈັ່ງຊັ້ນເນາະ ເມົາແລ້ວເນາະ. ມື້ຄືນນີ້ແຫຼະ ເນາະ ກິນເມົາແລ້ວເມື່ອຍເນາະ. ເມື່ອຍ. ດີແລ້ວ ຮູ້ຄິດແນວນີ້ນະ. ໄອ້ຊົງ ວຽກນ້ອງຫັ້ນ ນ້ອງມາມ້າງອັນນີ້ໃຫ້ອັນສາວຕິກແດ່ເດີ. ມ້າງອັນນີ້ອອກນີ້ ນີ້ ຕົວນີ້ ຕົວນີ້ ແລ້ວທາງເທິງນີ້ຈົ່ງໄວ້ ທາງເທິງຈົ່ງໄວ້ ມີແຕ່ທາງລຸ່ມມັນມ້າງ. ເອົາມ້າງນີ້ອອກ ເບິ່ງ ຊິລອງເດີ. ເອົາຕີນໃສ່ກໍໄດ້ນະ ບໍ່ຖ້າເອົາໄມ້ນັ້ນດອກ ນີ້ ເຮັດຊະນີ້ເດີ ນະ ນະ ຊິຍາກນີ້. ເອົາໄມ້ ປອກໆໆໆ ນີ້ໄມ້. ງັດເບິ່ງ ຢ່າຊອມອັນນັ້ນເດີ. ກິນມັນແລ້ວ ຫວານດີເດ້ ຫອມດີ. ງັດທາງໃນ ໂອ້ ເອົາມາທາງໃນເຮຍ ດຶງມາທາງໃນ. ບໍ່ ຊຸບແລ້ວງັດມາຫັ້ນ. ບໍ່ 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 ງັດປູນຫັ້ນນະ ງັດເຊົາໆ ເຮຍ ໂອ້ ຢ່າ. ເອີຍ ເຮັດແບບນ້ອງເຮັດມື້ກີ້ນັ້ນລະ ງັດມານີ້ ນີ້ນາ. ພັດທະນາເດ້ ໂອ້ ແນວຄິດນະ ທາງໜຶ່ງບໍ່ໄດ້ ໃຫ້ມັນໄດ້ທາງໜຶ່ງ. ໂອ້ ທົບໄດ້ເລັກເດີ ຢ້ານມັນຊິຢຽບເດ້. ທາງເທິງບໍ່ອອກ ທາງເທິງບໍ່ອອກ. ແບບບໍ່ຮູ້ການພັດທະນາເນາະ. ລວງໄດ້ບໍ່ໄດ້ແລ້ວ ມັນບໍ່ໄດ້ເລີຍ ເອົາໄປລົງມາ. ທັດຕະນັ້ນພຸ້ນບັດນີ້. ເຫັນບໍ່? ແທ້ຈິງ ແທ້ຈິງ ມື້ວານນີ້ເນາະ ເສຍຄະແນນສົງສານໃຫ້ສາວຕິກເນາະ. ໂອ້ ສາວຕິກເຫັນໄດ໋ເນາະ ສາວຕິກເຫັນແລ້ວ ໂອ້ ໄດ້ສ້າງຄະແນນມາທຳອິດບັກຄັກໆແລ້ວເນາະ. ໄປນອນຫາເບິ່ງໝົດມື້ເນາະ. ໂອ້ ບໍ່ໄດ້ລະອ້າຍ ວ່າໄດ໋ ມັນນອນນະ. ໂອ້ ມັນວ່າບໍ່ໄດ້ລະອ້າຍ ຄືກັນແນ່ໃດ໋ ມັນວ່າຄືກັນໃດ໋ ມັນບໍ່ອັນອື່ນໃດ໋ ຄືກັນແນ່. ໂອ້ ເປັນແນວນັ້ນກໍ ແນ່ ໄດ້ລະບັດນີ້. ໂອ້ຍ ເຈັບແອວ ເຈັບແອວ. ແບກຄົນໄປໄວ້ຢູ່ນຳກັນພຸ້ນເດີນ້ອງເດີ. ພັກຜ່ອນ ກິນເຂົ້າກິນນ້ຳ ລັບມີດລັບພ້າ ລຸຍ. ຄັນຢາກໄດ້ເງິນແລ້ວ ໃຫ້ມັນແລ້ວໂຕນີ້ ແລ້ວກໍໄປທາງພຸ້ນບັດນີ້ ຈະເອົາເງິນໃຫ້. ມື້ນີ້ນະ ໃຫ້ມັນແລ້ວ ໃຫ້ມັນແລ້ວໂຕນີ້ ແລ້ວ ແລ້ວໂຕນັ້ນ ເອົາເງິນໃຫ້ມື້ແລງເດີ. ເອົາເງິນໃຫ້ ແລ້ວພາກັນໄປຊື້ແນວຂອງຢູ່ຂອງກິນເອົາ. ນີ້ ຄົນມານີ້ໝົດເລີຍ. ແມ່ເຖົ້າແພດນີ້ ເຈົ້ານີ້ ເຈົ້າລົງມາລຸ່ມເຈົ້ານະ ເຈົ້າເໝັນເຈົ້ານີ້ນະ. ແມ່ເຖົ້າມີຈົນໜີມາພີ້ໝົດ. ເໝັນເຄື່ອງພີ່ນ້ອງເອີຍ ບໍ່ອາບນ້ຳເດ້ ບໍ່ຈັກຍ່ຽວ ບໍ່ຈັກຫຍັງເລີຍເນາະ. ໃຫ້ນອນລຸ່ມເອົາ. ໂອ້ ທາງນີ້ປົກໄວ້ເລີຍນະ ຢ້ານໄກ່ຂຶ້ນ. ໄກ່ຂຶ້ນ. ຖືວ່າແນວນັ້ນພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ. ແລ້ວກໍເບິ່ງໃນຄລິບຕໍ່ໄປພີ່ນ້ອງເອີຍ ເພາະພວກເຮົາຂຸ້ນຂ້ຽວໃນການພັດທະນາອະນາໄມ ກຽມລໍຮັບງານໃຫຍ່ຂອງພວກເຮົາເນາະພີ່ນ້ອງເນາະ ແລ້ວກໍທີມງານຢູທູບທຸກພາກຂອງປະເທດລາວເລີຍພີ່ນ້ອງ ພາກເໜືອ ພາກກາງ ພາກໃຕ້ເນາະ ຈະມາພົບພໍ້ກັນໃນງານນີ້ພີ່ນ້ອງເອີຍ ຍິ່ງໃຫຍ່ອະລັງການເຫຼືອເກີນເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.